ຂົ້າປ່າມື້ນີ້ນະ. ທີມງານມາກັບທີມງານສອງຄົນ ລົງໄປກ່ອນລະ ມາແຕ່ເຊົ້າມືດນະ ມາຖ່າຍນີ້ນະ. ເອົາ ລອງເບິ່ງ ຊິເພບໍ່ ຊິຖືກບໍ່ ຢືມປືນເຂົາມາເນາະ. ບໍ່ວ່າຊິເປັນບໍ່ເປັນເນາະ ແລ້ວກະຕິດຕາມໄປເດີ. ມື້ນີ້ເພິ່ນມານອນປ່າຄືນໜຶ່ງນີ້ແຫຼະ ດຽວຊິກັບໄປບ່ອນນັ້ນນະ ປ່າຮົກ ບ່ອນເຮົາເຄີຍໄປພຸ້ນນະ. ເອົາ ຕິດຕາມໄປ ໄປ ອອກເດີນທາງກ່ອນ. ນົກເລີ່ມອອກແລ້ວ 6 ໂມງ. ໂອ້ ສະບຽງນີ້ເຕັມທິດ ຈັກເຂົ້າສານບໍ່ຈັກ ຜ້າຫົ່ມ. ເອົາ ຕິດຕາມໄປ ມີສັດຢູ່ບໍ່ມື້ນີ້? ລອງເກັບນົກກ່ອນ ນົກຈະດົກ. ວ້າ ມື້ເຊົ້ານີ້ພາດຍິງຮອກບາດໜຶ່ງບໍ່ໄດ້ເຈົ້າ ເປດຫົງມາແລ້ວ ໜັກໆນີ້ ມາຮອດເລີຍ ໄກ່ເພິ່ນ ງັບຖືກຊັ້ນ. ລອງໄປຊອກນົກຈະດົກ ຍິງຢູ່ພຸ້ນນະ ເທິງ ນົກຈະດົກ. ໂອ້ ໄກຂະໜາດ ປະມານ 40-50 ແມັດນີ້ແຫຼະ. ນີ້ ອໍ ເສຍດາຍຮອກມື້ເຊົ້ານີ້ ເບິ່ງເຍີ ຍິງບໍ່ຖືກ ມັນເມື່ອຍເດ້ ເຮົາເປເຄື່ອງມາ. ໂອ້ ເບິ່ງໂຕນັ້ນ ເບິ່ງຄືວ່າໂຕນ້ອຍໆ. ໂອ້ ເຕັມເອິກເລີຍ ຈະດົກ ຕອນເບິ່ງຄືວ່າບັກນ້ອຍໆ. ອ້າຍກໍງັບມາໜຶ່ງລະ. ເອົ້າ ເລີ່ມເກັບໄປ ເລີ່ມມັນລະມື້ນີ້ນະ ບໍ່ຢ້ານລະວ່າຈະບໍ່ໄດ້ກິນນະ. ຈະດົກ ເສຍດາຍແຕ່ໂຕຮອກຫັ້ນແຫຼະ. ຈະດົກ ໄດ້ປະ? ໄດ້ມັນໃສ່ ຕົກມັນນະ. ໂອ້ ໄກແທ້ ໄກວ່າ ຕົກໄປຊອກຢູ່ຕໍ່. ໂອ້ ເສຍດາຍບາດຍິງຮອກນະ. ໄປກ່ອນ. ຊາດວະ. ເອົາ ແຕ້ມທີສອງ ແຕ້ມທີສອງ. ໂອ້ ເຫັນໂຕໜຶ່ງບິນມານີ້ ນົກຊາດ ນົກຊາດ. ເອົາ ແຕ້ມທີສອງລະ. ໂອ້ ເຍີະຢູ່ນີ້. ອັນນັ້ນບໍ່ ລູກສັ້ນມັນນະ ໜັກແຮງ ຂົນສາ. ເອົາ ເລີ່ມລະ ມາລະ ມາລະ ສອງແຕ້ມລະ. ໂອ້ ເສຍດາຍຮອກມື້ເຊົ້ານີ້ ຄັນວ່າບໍ່ເປບໍ່ໂລນີ້ໄຄໜ້ອຍໜຶ່ງ. ຍິງນົກຍັງບໍ່ຈັກຖືກໄປເລີຍ ປືນບໍ່ໄດ້ຍິງເດ້. ບາດຕີ ບາດຕີກໍຖືກແທ້ກໍ ແຕ່ວ່າບາດບໍ່ຖືກກໍບໍ່ຖືກ. ຫາກໄດ້ນົກສອງສາມແຕ້ມ ຫິວເຂົ້າເນາະ. ດຽວຊິພາດຽວລົງໄປກິນເຂົ້າກ່ອນ. ເປັນປ່າໃຫຍ່ນະ ນ້ຳມັນບໍ່ໄດ້ ມັນສູງໂພດນະ ບໍ່ເຫັນໂຕມັນ. ນົກໂຕຂຽວໆ ມັນຂີ້ບັກຫຼາຍໆ ປືນພັດລູກຄ້າງ. ໂອ້ຍ ບໍ່ໄດ້ຊ້ຳ. ເອົາ ນຳນົກນ້ອຍນີ້ແຫຼະ ລອງເລາະເບິ່ງ. ຜິດຄາດມື້ນີ້ນະ ວ່າຊິມານອນປ່າຄືນໜຶ່ງຢູ່ນີ້ລະ. ມາຊອກເບິ່ງບ່ອນນີ້ ໂອ້ ບໍ່ມີກໍໝາກ ໜູກັບບໍ່ມີໂຕໜູຢູ່. ນັ່ງພົກ ເບິ່ງກໍຮົກນີ້ແຫຼະ ໂຕຈອນກິນອັນ ໂຕນີ້ ໂຕແມງຫັ້ນນະ ໂຕຍັນ ໂຕເພຍ ໂຕຈອນ ໂຕໃນ ບາງທີມີຢູ່ ນັ່ງເຝົ້າດຳ. ຫ້ວຍນ້ຳນະ ຢາກນອນແທ້ວ່າ ປືນກໍບໍ່ຢາກຖືກປານໃດນະ ປືນພວກນີ້ນະ. ບໍ່ຄ່ອຍມີນົກ ບໍ່ຄ່ອຍມີສັດປານໃດລະ. ແຕ່ມື້ສອງມື້ກໍຈະໄດ້ກັບໄປເຮັດວຽກມື້ລະ. ຢືມປືນເຂົາມານີ້ນະ ຫາເງິນໄດ້ຫຼາຍປີພຸ້ນແຫຼະ ຍັງຊິຊື້. ໂຕນົກກໍບໍ່ເຂົ້າຢູ່ ມັນສວຍໂພດລະ. ແລ້ວກໍຕິດຕາມໄປ. ຊອກບ່ອນພັກຜ່ອນກ່ອນ ມື້ແລງຄ່ອຍວ່າກັນ. ໂອ້ ສີຟານ. ໂອ້ໂຫ ເພຍ ເພຍຟານ. ບໍ່ມີກົກມີກໍເລີຍ. ໂອ້ ບໍ່ໄດ້ ບໍ່ໄດ້ມື້ນີ້.